ວ້າ ຄົນເນາະ ສະບາຍດີນະ. ສະບາຍດີ. ແຕ່ປີ້ງໄກ່ນີ້ບໍ່ໄດ້ຟຣີນະເນາະ ຕ້ອງໄດ້ຈ່າຍ ຕຳເຂົ້າປຸ້ນ. ສະບາຍດີທຸກຄົນ ມື້ນີ້ຈະພາມາເລາະຊົມສວນບຸບເຟໝາກເງາະ ມະມົວຟາມນະ ຢູ່ທີ່ບ້ານດວງບຸດດີ ເມືອງໄຊທານີ ນະຄອນຫຼວງວຽງຈັນນະ ເຊິ່ງເພິ່ນຈະເປີດ ມື້ນີ້ຈະເປັນມື້ທຳອິດນະ ມື້ວັນທີ 31 ເດືອນ 5 2025 ນະ ເພິ່ນກໍຈະເປີດທຸກໆວັນເສົາອາທິດນະ ເວລາ 9 ໂມງຫາ 5 ໂມງແລງນະ ຈະມີຄ່າເຂົ້າຊົມສວນນະ ຜູ້ໃຫຍ່ນີ້ຜູ້ໜຶ່ງ 110,000 ກີບນະ ເດັກນ້ອຍລວງສູງກວ່າ 1 ແມັດ 10 ຂຶ້ນໄປເນາະ 80,000 ຕໍ່ຄົນເນາະ ສາມາດກິນໄດ້ເທົ່າທີ່ສາມາດກິນໄດ້ເລີຍເນາະ ບໍ່ຈຳກັດ. ນີ້ນະ ກໍຈະມີຜູ້ຄົນ ເພິ່ນກໍພາກັນມາຊື້ປີ້ກ່ອນເນາະ ຊື້ປີ້ກ່ອນເຂົ້າໄປນະ ຊື້ປີ້ເຂົ້າໄປແລ້ວກໍໄປກິນເຕັມທີ່ເລີຍ. ນີ້ເຂົ້າມາ ນີ້ຈະເປັນບັນຍາກາດຢູ່ພາຍໃນສວນນີ້ ເຊິ່ງວ່າຕອນນີ້ກໍມີຜູ້ຄົນພາຄອບຄົວມາເນາະ. ເພິ່ນກໍເລາະເນາະ ເລາະກິນຊິມໄປໄດ້ເລີຍເນາະ ສົດໆຈາກຕົ້ນລະນີ້. ນີ້ເນາະ ຕົ້ນຕ່ຳໆເຕ້ຍໆເນາະ ເປັນບາງຫຼາຍເນາະນີ້. ນີ້ຕົ້ນນີ້ເນາະ ເພິ່ນກໍພາຄອບຄົວມາເນາະ ສາດມາປູນີ້ນະ ສາມາດປິດກິນໄດ້ເນາະນີ້ເນາະ ເດັກໆເນາະ. ວັນທີ 1 ນີ້ກໍຈະເປັນມື້ວັນເດັກສາກົນເນາະ ແຕ່ວ່າຄອບຄົວເພິ່ນກໍພາກັນມາມື້ນີ້ເນາະ ນີ້ເນາະ ສາມາດປິດກິນໄດ້ເນາະນີ້ ສົດໆໃໝ່ໆເລີຍ. ນີ້ນະ ກຳລັງສຸກດີເລີຍນີ້ເນາະ ນີ້ນະ ກິນເລີຍເນາະ ເທົ່າທີ່ຈະກິນໄດ້ເນາະ. ເພິ່ນວ່າຄັນກິນບໍ່ໝົດນີ້ ເພິ່ນຈະປັບໃໝນະ ປິດມາແລ້ວຕ້ອງກິນໃຫ້ໝົດເນາະ. ນີ້ເນາະ ຫຼັງຈາກກິນແລ້ວ ເຮົາໜ້າຈະສາມາດປິດ ແລ້ວກໍຊື້ກັບບ້ານໄດ້ເຊັ່ນດຽວກັນເນາະ. ເອີຍນະ ໂອ້ ນີ້ຢູ່ນີ້ນະ ໝາກຫຼາຍໆເນາະ ນີ້ໆ ໂອ້ ແຊບເນາະ ສົດໆໃໝ່ໆເລີຍ. ນີ້ນະ ພາຫຼານມານັ່ງກິນອັນນີ້ເນາະ. ເດັກນ້ອຍເນາະ ກິນໄດ້ກິນເລີຍນີ້. ໂອ້ ເພິ່ນກໍປິດໃສ່ຖົງລະ ປິດໃສ່ຖົງໄປຈ່າຍເງິນແລ້ວກໍກັບບ້ານໄດ້ເນາະ. ແຕ່ວ່າສຳລັບຈະກິນຢູ່ນີ້ເນາະ ກິນຟຣີໄດ້ເລີຍເນາະ ກິນເທົ່າໃດກໍໄດ້. ແຕ່ວ່າຄັນຊິເອົາກັບບ້ານນີ້ກໍປິດໃສ່ຖົງໄປຈ່າຍເງິນເອົາກັບບ້ານໄດ້ເນາະ. ນີ້ ນີ້ເນາະ ເປັນໝາກຫຼາຍໆເນາະ. ນີ້ເນາະ ເດັກໆນີ້ນະ ສຸກສັນວັນເດັກເດີ. ນີ້ນະ ເພິ່ນກໍພາຄອບຄົວ ພໍດີຖືກວັນເສົາເນາະ ເປັນມື້ວັນຢຸດເນາະ ເພິ່ນກໍພາຄອບຄົວເດັກນ້ອຍເນາະມານະ ເອົາບັນຍາກາດແບບນີ້ເນາະ ມາເລາະຊິມໝາກໄມ້ ສຳຜັດກັບທຳມະຊາດ ແບບນີ້ກໍຫາຍາກແລ້ວເນາະ. ອັນນີ້ມີໝາກສີດາເດ້ ອັນນີ້ນະ ອັນນີ້ໝາກສີດາ ໝາກເງາະ. ໂອ້ ນີ້ໆໆ ງາມໆເນາະ ມີບັກຫຼາຍໆນະ. ຊິພາເລາະກ່ອນ ແລ້ວຈັ່ງຊິພາມານັ່ງກິນນີ້ເນາະ ບັກຫຼາຍເນາະ. ເລາະໄປ ປິດໄປ ກິນໄປເນາະ ນີ້ໆ ງາມໆ. ສົດໆເລີຍ. ມັນຈະປູກໝາກສີດານະ. ໜ່ວຍບັກໃຫຍ່ນະ ແດງໆຢູ່ເດ້. ປິດກິນໄດ້. ຢູ່ຈຸດນີ້ໜ້າຈະເປັນຈຸດທີ່ເພິ່ນຫາກໍປູກໃໝ່ນະ ແຕ່ວ່າຈະມີຈຸດທີ່ເພິ່ນປູກເກົ່າແລ້ວຫຼາຍປີແລ້ວເນາະ. ດຽວຈະພາໄປຍ່າງຊົມເນາະ ຈຸດສວນເກົ່າເພິ່ນເນາະ. ມື້ນີ້ກໍມານຳປະດັບດິນເນາະ ອັນນີ້ປະດັບດິນເນາະ. ນີ້ມານຳກັນເນາະ ປະດັບດິນເນາະ. ນີ້ເພິ່ນກໍມານຳກັນເນາະ ເພິ່ນກໍຈະມີຕູບເນາະ ນີ້ ປິດມາ ມານັ່ງກິນຢູ່ຕູບນີ້ກໍໄດ້ເນາະ. ເພິ່ນກໍພາຄອບຄົວມາຫຼາຍໆຄົນເນາະ ນີ້ເນາະ ພາມາກິນ. ນີ້ກໍມີຕຳເນາະ ອໍ ໄດ້ຍິນເພິ່ນວ່າຕຳບັກຫຸ່ງຟຣີວ່າເນາະ. ເດ້ ຄັກເລີຍ ມີຕູບໃຫ້ນັ່ງ. ເດ້ນະ ປິດມານັ່ງກິນຢູ່ນີ້ກໍໄດ້ຄືກັນນະນີ້ນະ. ປິດມາແລ້ວມານັ່ງຈຸດນີ້ ມາເດີເນາະ. ເນາະ ປິດມາແລ້ວກິນໃຫ້ໝົດເນາະ. ບໍ່ໝົດໃສ່ຖົງກັບບ້ານກໍໄດ້ບໍ່? ໜ້າຈະໄດ້ເນາະ ຈ່າຍເງິນແລ້ວ. ຊື້ເອົາ ເອົາ ຊື້ເອົາ ຕ້ອງຈ່າຍເງິນກັບບ້ານເນາະ. ເພິ່ນບໍ່ໃຫ້ປິດ ບາດກິນບໍ່ໝົດແລ້ວເອົາປະໄວ້ເນາະ. ເດ້ນະ ອູ້ ນີ້ເພິ່ນປິດມາປະໄວ້ນີ້ເນາະ ແລ້ວມານັ່ງມາຊື້ຢູ່ນີ້ກໍໄດ້ນະ ຫຼືວ່າໄປປິດມາເອງ ແລ້ວກ່ອນກັບບ້ານລາວຈ່າຍເງິນເອົາກັບບ້ານກໍໄດ້ນະ ຫຼັງຈາກກິນອີ່ມນະ. ນີ້ ໂອ້ ມີຕຳສົ້ມ ຕຳຟຣີເນາະ ກິນຟຣີ. ນີ້ໆໆນະ ແຊວເບີ 3 ມາຫຼາຍມື້ນີ້ນະ. ນີ້ນະ ຕຳຟຣີ ນີ້ນະ ຕຳເອງເນາະ ມາຕຳເອງໄດ້ເນາະ. ຢາກໄດ້ລົດຊາດແບບໃດນີ້ ມາຕຳເອງນະ. ນີ້ນະ ມີຕຳເຂົ້າປຸ້ນ ນີ້ນະ ສ່ວນຫຼາຍສາວໆເນາະ ມັກກິນຕຳ. ນີ້ນະ ວ້າວ ບັນຍາກາດເນາະ. ມີຕຳໝາກຫຸ່ງ ມີປີ້ງໄກ່ຢູ່ນີ້ເດ້ ອາຫານນີ້ນະ. ອັນນີ້ປີ້ງໄກ່ນີ້ບໍ່ໄດ້ຟຣີນະເນາະ ຕ້ອງໄດ້ຈ່າຍເນາະ. ນີ້ ປີ້ງໄກ່ ປີ້ງໄກ່ ໄກ່ນະ ຕຳບັກຫຸ່ງກັບ ໄກ່ລາດເນາະນີ້ເນາະ. ໂດຍ ປີ້ງໄກ່ລາດນີ້ ປີ້ງສົດໆໃໝ່ໆເນາະ. ນີ້ນະ ມີປີ້ງໄກ່ເນາະ ຕຳບັກຫຸ່ງຟຣີ ນີ້ ພາກັນຊື້ມາກິນຢູ່ນີ້ເນາະ ເປັນຄອບຄົວ. ນັ່ງຢູ່ຕູບກໍໄດ້ ເພິ່ນກໍມີໂຕະນີ້ນະ ໂຕະໃຫ້ນັ່ງກໍມີ ຫຼືວ່າຊິໄປນັ່ງຢູ່ກອງຕົ້ນໝາກລຳໄຍ ໝາກເງາະກໍໄດ້ເນາະ. ນີ້ ເຫັນຫຼາຍໆຄົນວ່າເພິ່ນກໍເອົາສາດມາປູ ເຮົາຍ່າງມານີ້ເນາະ ຈະເປັນໂຊນເພິ່ນປູກກ່ອນແລ້ວ ຕົວນີ້ນະ ຫຼາຍປີແລ້ວຕົວນີ້ ທີ່ພາເບິ່ງທຳອິດຫັ້ນ ເພິ່ນຫາກໍປູກໃໝ່ ສະນັ້ນຕົ້ນຈະຕ່ຳໆນະ ມາພີ້ແລ້ວມັນຕົ້ນນະ ຕົ້ນສູງແລ້ວ ຢູ່ເຮັດຫຼາຍປີແລ້ວນະ. ອັນນີ້ຈະເປັນຊື່ສວນມາ ສວນມະມ່ວງຟາມນະ ມະມ່ວງຟາມນີ້ເນາະ. ຢູ່ຈຸດນີ້ກໍຍັງຂຽວຢູ່ເນາະ ບາງຕົ້ນກໍຍັງບໍ່ໄດ້ສຸກເທື່ອ. ອໍ ນີ້ນະ ເຫັນສາວໆນະ ມານັ່ງນີ້ນະ ມານັ່ງຢູ່ກອງຕົ້ນໝາກເງາະ. ນີ້ນັ່ງຊຸມກັນເນາະ. ເດ້ ວ້າວ ໂອ້ ມ່ວນແນ່ເນາະ ມາຫຼາຍຄົນເນາະ. ສະບາຍດີນະ ສະບາຍດີ ສະບາຍດີເນາະ. ໂອ້ ຜູ້ສາວມາທາງໃດນີ້? ຫຼັກ 10 ຫຼັກ 10 ບໍ? ໂອ້ ມາແຕ່ຫຼັກ 10 ດີເນາະ ພາກັນມາກິນເນາະ. ຕົ້ນບັງສູງເພິ່ນປີນເອົາບາດນີ້ເນາະ. ດີເນາະ ກິນສົດໆໃໝ່ໆຢູ່ນີ້ເລີຍ. ກໍເຫັນມີບາງຕົ້ນຍັງຂຽວໆຢູ່ນີ້ນະ ຍັງຂຽວ ຍັງບໍ່ທັນສຸກ. ກວ້າງເລີຍເນາະ ສວນນີ້ກວ້າງ. ອັນນີ້ກໍຍັງຂຽວ. ອັນນີ້ຕົ້ນໃຫຍ່ເນາະ ຕ້ອງໄດ້ຂຶ້ນປີນເອົາ. ໂອ້ ມື້ນັ້ນອັນເຂົາມີເຂົາເຈົ້າໂທຫາເຂົາເນາະ ເນາະ ເຂົາບໍ່ມາເນາະ. ມາເລາະຊົມກໍຈະໄດ້ບັນຍາກາດເນາະ ດີເນາະ ກວ້າງເລີຍ. ຊົມສວນໝາກເງາະ. ອັນນີ້ຍັງຂຽວ ໄດ້ຍິນວ່າປີນີ້ບໍ່ເປັນຫຼາຍປານໃດນະ. ກໍຈະສຸກຢູ່ບາງຕົ້ນ ແຖວນີ້ຍັງບໍ່ໄດ້ສຸກ ແຖວນີ້ຂຽວ ກໍຈະມີຫຼົ່ນແດ່. ຖືວ່າຫຼົ່ນນີ້ກໍຈະຍັງເປັນອຸປະສັກຢູ່ ຖືວ່າແກ້ໄຂບໍ່ຕົກນະ. ເນາະ ເຮົາຍ່າງມາທາງຫຼັງນີ້ກໍຍັງມີບັກຫຼາຍເນາະ ນີ້ ໂອ້ ກຳລັງສຸກຢູ່ນີ້ເນາະ. ນີ້ນະ ກຳລັງສຸກນະ. ອັນນີ້ຈະເປັນໂຊນທີສອງນະ ໂຊນທີສອງ. ປ້າ ນີ້ເປັນບັກຫຼາຍຢູ່ຈຸດນີ້ນະ ນີ້ນະ ສາມາດມາຊິມໄດ້ທຸກຈຸດເລີຍນະ. ຈຸດທີສອງນີ້ຍັງມີຈຸດໂຊນທີສາມອີກເນາະ. ໂອ້ ຖືວ່າກວ້າງເລີຍ ມັນມີເນື້ອທີ່ກວ້າງນະ ຢູ່ນີ້ເນາະ ເປັນຫຼາຍແລ້ວນີ້ເນາະ. ໂທ້ ນີ້ ອັນນີ້ເປັນຈ້ຳດິນເລີຍ ຢູ່ຈຸດນີ້ເນາະ. ອີກອາທິດໜ້ານີ້ເນາະ ອາທິດໜ້ານີ້ສຸກ. ປ້າ ບັກຫຼາຍຢູ່ຈຸດນີ້ ໂອ້ໂຫ ເດ້ ກຳລັງຊິສຸກນີ້ເນາະ. ປ້າ ໂທ້ ນີ້ເນາະ ເລີ່ມສຸກແລ້ວຢູ່ນີ້ ແຕ່ຍັງບໍ່ສຸກດີເທື່ອເນາະ. ນີ້ໆ ເປັນບັກຫຼາຍໆ ນີ້ເນາະ ທາງເທິງຍັງຂຽວຢູ່ເນາະ. ໂທ້ ນີ້ເນາະ ຢູ່ທາງຫຼັງໂຊນທີສອງເນາະ ເປັນບັກຫຼາຍໆນີ້ນະ ຈ້ຳນີ້ເນາະ ຈ້ຳດິນເລີຍເນາະ. ເປັນແລ້ວມັນຈະໂງຍຈຸດິນ ສາມາດມາປິດກິນແບບສະບາຍໆເລີຍ. ແລ້ວກໍຈະມີຈຸດທີສາມເນາະ ນີ້ ຈຸດທີສາມ. ວ້າວ ກວ້າງແລ້ວກໍເປັນຫຼາຍ. ນອກຈາກໝາກເງາະແລ້ວ ມັນຈະມີໝາກສີດາ ໝາກສີດາ ແລ້ວກໍມີໝາກ ອັນນີ້ໝາກມັງກອນແດ່. ເຈົ້າຂອງສວນເພິ່ນກໍຈະໄປຂາຍຢູ່ຕະຫຼາດ ຕະຫຼາດຕອນເຊົ້າໄອເຕັກເນາະ ຈະມີວັນພຸດ ແລະ ວັນເສົາ. ເພິ່ນກໍຈະເອົາໝາກໄມ້ໄປຂາຍເນາະ ໝາກໄມ້ຕາມລະດູການເນາະ. ຊ່ວງນີ້ກໍຈະມີໝາກເງາະນະ ແຕ່ວ່າໃນມື້ນີ້ເນາະ ເພິ່ນຈະມາເປີດເປັນບຸບເຟນະ ບຸບເຟສຳລັບຜູ້ຄົນຢາກມາສຳຜັດບັນຍາກາດແບບນີ້ນະ ສາມາດມາໄດ້. ນີ້ ຢູ່ນີ້ນະ ສວນທີສາມ ວ້າ ເປັນສຸກເນາະ ມາງາມໆເນາະ. ນີ້ໆໆ ນີ້ນະ ຜູ້ເພິ່ນມາທ່ຽວຊົມເນາະ ເພິ່ນດີໃຈນະ ຕື່ນເຕັ້ນ. ອ້າວ ສຸດຍອດ ສຸດຍອດ ສຸດຍອດເນາະ. ເປັນມືກ້ອງໃຫ້ແມ່ໄດ້ໄຫມ? ດີໆໆນະ ມີຄວາມສຸກນະ ຢ່າງໜຶ່ງນະ. ເຮົາຊື້ຢູ່ຕະຫຼາດກໍໂອເຄຢູ່ເນາະ ແຕ່ວ່າຖ້າຫາກ ໂດຍ ຖ້າຫາກມີເວລາມາສຳຜັດກັບບັນຍາກາດແບບນີ້ ຖືວ່າສຸດຍອດເລີຍນະ ຈະໄດ້ບັນຍາກາດກວ່າເນາະ. ເດ້ ອ້າວ ກໍສາມາດມາໄດ້ເນາະ ເພິ່ນກໍເປີດຈົນກວ່າໝາກເງາະຊິໝົດພຸ້ນແຫຼະເນາະ. ເສັ້ນທາງໄປທີ່ສວນໝາກເງາະ ກໍຈະເລີ່ມຈາກຈຸດຂົວທ່າງ່ອນນີ້ເນາະ. ນີ້ ເຮົາຂີ່ຂ້າມຂົວທ່າງ່ອນນີ້ໄປຕາມເສັ້ນທາງເລກ 10 ເນາະ ເສັ້ນທາງຕົວນີ້. ນີ້ ຂ້າມມານີ້ ແຖວນີ້ຈະເປັນບ້ານໄຮ່ນະ ອັນນີ້ເປັນບ້ານໄຮ່ ຂຶ້ນກັບເມືອງ ແຖວນີ້ເມືອງໄຊທານີນະ. ເຂົ້າຫຼາມເນາະ ກາຍບ້ານໄຮ່ມາ. ເຮົາກໍຊິເລີຍຈຸດນີ້ໄປເນາະ. ເຮົາເລີຍບ້ານຫາດກ້ຽງມາເນາະ ແຖວນີ້ຈະເປັນບ້ານໂພນຄໍ້ ແລ້ວກໍລ້ຽວຂວານີ້ເນາະ ຈະມີປ້າຍຊື່ວ່າໂຮລີມໍ ເຂົ້າໄປນີ້ ຂີ່ໄປຕາມເສັ້ນທາງນີ້ເລີຍເນາະ. ເຮົາຂີ່ເຂົ້າມາຕາມເສັ້ນທາງດິນແດງເນາະ ຈະມາເຫັນບ້ານຫາດພະອິນເນາະ ປ້າຍຕໍ່ໜ້ານີ້. ເຮົາຈະບໍ່ລ້ຽວຂວາເນາະ ເຮົາຈະລ້ຽວຊ້າຍໄປຊື່ໆນີ້. ນີ້ນະ ສວນໝາກເງາະ ມາມົວຟາມເນາະ ບ້ານດວງພຸດດີເນາະ ຂີ່ເຂົ້າໄປເລີຍ. ນີ້ ສວນເພິ່ນກໍຈະຢູ່ນີ້ເນາະ ທາງຫຼັງຮ້ານນີ້ເນາະ ທາງຫຼັງຮ້ານນີ້ເນາະ. ຢູ່ທີ່ບ້ານດວງບຸດດີເນາະ ເມືອງໄຊທານີ ນະຄອນຫຼວງວຽງຈັນນີ້ ແລ້ວກໍໄປກັນນີ້ໝົດ. ນີ້ ຕອນນີ້ເຂົາເຈົ້າຂ້າມບ້ານມານີ້. ແມ່ນ ນີ້ເນາະ ມັນເປັນໂຮງຮຽນວ່າຢູ່ໃນນີ້ ອາດຈະແມ່ນບໍ່ ເປັນສວນຕິບໍ່ ວ່າເປັນສວນຂອງລາວແລ້ວວ່າ. ມັນມີ ຄືວ່າມີເຮືອນຫຼັງໃຫຍ່ໆໜຶ່ງຢູ່ໃນນີ້ ເປັນສວນລາວປູກເຮືອນ ແມ່ນບໍ່? ໂອ້ ຄົນຫຼາຍແທ້ນະ ເຫັນລົດຈອດ ນີ້ເນາະ ເຮົາເຂົ້າມານີ້ ນີ້ເຫັນນັ້ນ ຂີ່ລົດຈັກມາກໍມີເນາະ. ເຮົາສາມາດມາໄດ້ສອງທາງເນາະ ຈະມາທາງບັກເນາະ ໄດ້ຍິນວ່າເພິ່ນມີບັກ ມີບັກເຂົ້າມາ ແຕ່ວ່າພວກເຮົາພາກັນມາທາງທ່າງ່ອນ. ແມ່ນຕົວນີ້ເລີຍຫວາ? ແມ່ນແລ້ວ. ຄົນມາຫຼາຍ ນີ້ເນາະ ເຂົ້ານີ້ເລີຍ ເຂົ້ານີ້ເລີຍຫວາ? ແມ່ນລະ ຄົນມາຫຼາຍ ເຈົ້າຢາກເຮັດບ່ອນຈອດລົດ ຈອດລົດໄວ້ຢ່າງດີ. ນີ້ເນາະ ຈະມີບ່ອນຈອດລົດສະດວກສະບາຍເນາະ. ໂອ້ ເຫັນຄົນມາຫຼາຍເຕີບ ມື້ນີ້ເນາະ ຄົນມາຫຼາຍເຕີບ. ໂອເຄເນາະ ນີ້ກໍ ເປັນໂຮງຮຽນອັນນີ້. ນີ້ກໍຈະເປັນບັນຍາກາດເນາະ ທີ່ພາມາຊົມສວນໝາກເງາະ ມາມົວຟາມເນາະ ຢູ່ທີ່ບ້ານດວງບຸດດີ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ຖ້າທ່ານໃດນະ ສົນໃຈຢາກມາກໍມາຕາມເສັ້ນທາງທີ່ແນະນຳມານີ້ເລີຍເນາະ. ເອົາ ພີ່ໄຊກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານັ້ນກໍແລ້ວກັນ. ຂໍຂອບໃຈທຸກໆທ່ານທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.